ປ້າ ເຂົາຕ້ອງໂຊສະເຕັບອີ່ຫຼີ ໜາວບໍ່ໜາວ ມາອາບນ້ຳຢູ່ເຊ ດັງໄຟຜິງອີກເດ້. ເຢັນແຮງໆ ພີ່ນ້ອງ ວ່າຢູ່ພີ້ນະ. ເມື່ອຄືນນີ້ 18 ອົງສາ 18 ອົງສານີ້ ຢູ່ເຂດນີ້ກໍຖືວ່າສຸດໆ ແລ້ວເດ້ ເພາະວ່າຢູ່ເຂດເຮົາອາກາດມັນກໍບໍ່ຄ່າງຊິເຢັນເຖິງຂະໜາດນີ້ເນາະ. ເວົ້າງ່າຍໆ ກໍບ້ານເຮົາມັນຊິອາກາດຮ້ອນໆ ແດ່ ຖ້າລົງຮອດ 18 ອົງສານີ້ ປາໂຕ ສຸດໆ ແລ້ວ ຊ້ອນຜ້າຫົ່ມສອງສາມຜືນກໍຍັງເອົາບໍ່ຢູ່. ຫຼືວ່າມັນເປັນນຳເຮືອນຢູ່ແຄມນ້ຳບໍ່ ມັນຄືເຢັນແຮງແທ້ວະ. ບໍ່ມີເຄື່ອງປັບນ້ຳອຸ່ນນີ້ ມັນຕົ້ມນ້ຳອາບໂລດເດ້ທຸກຄົນເດ້. ຍາມມື້ແລງບັດນີ້ໄດ້ຍິນສຽງເຂົາເປີດວິທະຍຸຢູ່ຄ້າຍ ເພາະວ່າຍາມມື້ແລງນະເພິ່ນຊິເປີດວິທະຍຸແບບວ່າຟັງຂ່າວອີ່ຫຍັງຫັ້ນເດ້. ກໍຊິມີສຽງລົບກວນໜ້ອຍໜຶ່ງເດີທຸກຄົນເດີ.